ສະບາຍດີພໍ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ຊຶ່ງປ້າພອນກະຫ່າງຫາຍໄປຈາກໜ້າຈໍ ຫ່າງຫາຍໄປຈາກຢູທູບ ກະຄ່ອນຂ້າງຈະຫຼາຍວັນພໍສົມຄວນເນາະພີ່ນ້ອງ, ເນື່ອງຈາກວ່າມີບັນຫາການດຳເນີນຊີວິດຕິດໆຂັດໆເນາະພີ່ນ້ອງ, ຊຶ່ງກະເຮັດໃຫ້ປ້າພອນກະຫ່າງຫາຍໄປຈາກໜ້າຈໍເນາະ. ຫຼາຍໆຄົນກະຖາມຫາເນາະພີ່ນ້ອງວ່າ ປ້າພອນໄປໃສເດ? ຢ່າເຮັດຄລິບແລ້ວບໍ່? ອີ່ຫຍັງປະມານນີ້ເນາະພີ່ນ້ອງ. ກະຄືບໍ່ໄດ້ຢ່າເນາະພີ່ນ້ອງ, ກະຄືປ້າພອນເວົ້າຫັ້ນແຫຼະເນາະ, ຕິດໆຂັດໆໃນການດຳເນີນຊີວິດເນາະພີ່ນ້ອງ, ກະເລີຍຫ່າງຫາຍໄປແດ່ເນາະ. ເອົ້າເນາະພີ່ນ້ອງ, ຊຶ່ງປ້າພອນກະໄດ້ກັບມາແລ້ວເດີເນາະ, ກັບມາເຮັດພາລະກິດຄືເກົ່າເນາະພີ່ນ້ອງ, ຫຼັງຈາກສົງການຜ່ານໄປເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ປ້າພອນກະໄດ້ມາຢູ່ທີ່ບ້ານຍາຍໄທເນາະພີ່ນ້ອງ. ພໍມາບັດນີ້ກະປາໂທ້ ໄດ້ເຮືອນແລ້ວ ເຮືອນຊານເພິ່ນກະແລ້ວແຫຼະເນາະ. ສະບາຍດີຍາຍໄທ. ສະບາຍດີ. ແລ້ວແຫຼະເນາະພີ່ນ້ອງ. ປ້າພອນກະມາຕັ້ງແຕ່ມື້ມາແຈກເສື້ອຜ້າຫັ້ນແຫຼະເນາະ, ມາແຈກເສື້ອຜ້າ ພາເບົາ ລາວພາເພີນມາແຈກຫັ້ນແຫຼະ ຕັ້ງແຕ່ມື້ນັ້ນຫັ້ນແຫຼະ ກ່ອນສົງການ ແລ້ວກະບໍ່ໄດ້ມາອີກເລີຍເນາະ. ມາວັນນີ້ກະຖືວ່າເຮືອນຊານເພິ່ນສຳເລັດເສັດສິ້ນແລ້ວເນາະພີ່ນ້ອງ. ເປັນຈັ່ງໃດຍາຍ? ຢູ່ດີ. ດີໃຈບໍ່? ດີໃຈແລ້ວ ດີໃຈແລ້ວລູກເອີຍ. ແຕ່ກ່ອນນະ ໂອ້ ອຸກ ອັ່ງ ໂອ້ຍ ເນາະ ມີແຕ່ອຸກ ມີແຕ່ເຫງົາ ນ້ຳຕາຕົກຄູ່ມື້. ອັນນີ້ສຳບາຍຢູ່ ຫາກຕິໂຕເຖົ້າ ຊິຕາຍປະຕາມມັນ. ເຂົາເຮັດ ໄດ້ເຮືອນແລ້ວເສຍດາຍເນາະ. ເອີ ເສຍດາຍແລ້ວ. ສ່ວນຫຼາຍຂ້ອຍເຫັນຄົນເຖົ້າຫຼາຍຄົນໄດ໋ຍາຍເອີຍ ແບບວ່າ ເຈົ້າ ອາຍຸເຖົ້າໆ ພໍໄດ້ເຮືອນແລ້ວບໍ່ຢາກຕາຍ ຢ້ານຕາຍ. ແຕ່ກີ້ພັດພໍທຸກແລ້ວ ເອີ ຕາຍກໍຢ່າມັນ ພັດວ່າ. ແນວນັ້ນແຫຼະ ເນາະ ຂ້ອຍກໍເວົ້າ ບໍ່ແມ່ນວ່າຜູ້ອື່ນ ບັດພໍມີຊັບສິນ ບັດຫວງຊັບສິນເດ້ນີ້ ບໍ່ຢາກຕາຍເດ້ບັດ. ໂອ້ຍ ມັນລຳບາກລູກເອີຍ ຄືຂ້ອຍທຸກຫັ້ນ ຂ້ອຍລຳບາກ ແນວນັ້ນ ຂ້ອຍວ່າຕາຍໃຫ້ມັນວິດເສຍ. ເວົ້າ ຕອນເຮົາທຸກເນາະ ເຮົາເມື່ອຍ ເຮົາທໍ້ແທ້ ເວລາເຮົາທຸກຫັ້ນ ດຽວນີ້ມັນຈະເລີນແລ້ວໂຍ ບໍ່ຢາກຕາຍແລ້ວ. ນັ້ນເດ້ ສ່ວນຫຼາຍຈະເປັນແບບນັ້ນ ພີ່ນ້ອງ ສ່ວນຫຼາຍ. ນອນມ່ວນຢູ່ບໍ່ຍາຍບັດນີ້? ເຈົ້າ ນອນມ່ວນ ຝັນດີຄືເຂົາເວົ້າຫັ້ນແຫຼະ. ດຽວນີ້ສຳບາຍ ລູກຫຼານກໍຂຶ້ນມານອນນຳ ເດັກນ້ອຍຊຸມນີ້. ເອີ ຍາມຮ້ອນນີ້ກໍຢາກຮ້ອນໄປແດ່ເນາະ. ເຈົ້າ ໃກ້ແຫຼະ ໃກ້ຊີວິດຍາມຮ້ອນແຫຼະຍາຍເອີຍ ອີກປະມານເດືອນກວ່າໆ ຖ້າເຖິງຍາມຝົນນີ້ສະບາຍເລີຍ. ຍາມຮ້ອນ ຂ້ອຍກິນນ້ຳອັນນີ້ໄດ້ຄູ່ມື້ນີ້ ຂ້ອຍຕົ້ມໄດ້. ເອີ ບ່າວຫຼ້າໃຫ້ຕົ້ມ ລາວວ່າກິນອັນນີ້ເດີ ຊິໄປຕັກເດີນ້ຳອັນນັ້ນ ມັນໄກ ລາວວ່າ ກິນນ້ຳອັນນີ້ ກິນ ຕົ້ມເອົາເນາະ. ກິນສຳບາຍ. ຍາມຮ້ອນກໍມານອນພີ້ແມ່ເຖົ້າ. ເອີ ເຈົ້າ ມຸງຫຍ້າຈະເຢັນເດ້. ອັນນີ້ກໍເຢັນຄືກັນ. ເຢັນຄືກັນບໍ່? ເຢັນ ຫາກບໍ່ທໍ່ໂຕນັ້ນເຢັນ. ອອກໄປນອນຢູ່ພຸ້ນ ເທື່ອດຶກກໍເຂົ້າມາ. ອ່ະ ໄປ ຍາຍພາເລາະເບິ່ງແດ່ ເລາະເບິ່ງບໍລິເວນແຖວຕາລາງ. ງາມເນາະຍາຍເນາະ. ເຈົ້າ ຕອກອອກຢູ່ພີ່ນ້ອງເອີຍ. ເໝາະສົມກັບ ເຮັດສອງຄົນ ຄືຄົນສອງຄົນກໍເຮັດສອງຄົນ. ພໍດີງາມ. ເວລານ້ຳນີ້ຊິໄຫຼເລາະໄຫຼຫຼວງແລ້ວເນາະ. ຕາລາງ ເປື້ອນບໍ່ຕາລາງຍາຍ? ເປື້ອນເດ້ເນາະ. ເປື້ອນນະ ກ່ອນນີ້ບໍ່ທັນໄດ້ຕັນໂຕນັ້ນ ອັນນີ້ຫັ້ນບໍ່ ເປັນຂີ້ຕົມໄດ້ ຍາມຂີ້ຕົມບໍ່ແຖວນີ້? ວ່າຫັ້ນຂີ້ຕົມບວບໆ ລູກເອີຍ. ຈາກທີ່ສັງເກດນີ້ ຍາມແລ້ງນີ້ແຂນແໜ້ນດີ ແຕ່ວ່າຍາມຝົນຕົກລິນນີ້ມັນຈະໄປເລດເປດປາດ ຄິດວ່ານະ ເບິ່ງ ແນວນັ້ນແຫຼະ ເວລາເຮົາຍ່າງໄປແລ້ວມັນຈະເປັນຂີ້ຕົມເປື້ອນ. ແມ່ນແຫຼະ ເນາະ. ເຊື່ອມໂຍງກັນເລີຍເນາະ ເຮືອນເກົ່າເຮືອນໃໝ່ ມຸງຫຍ້າ. ເຈົ້າໄມ່ຕາ ເພິ່ນກໍມີບ່ອນເປີດປ່ອງອ້ຽມຢູ່ໄດ໋. ສະບາຍດີ. ສະບາຍດີ. ລູກສາວຍາຍເພິ່ນກຳລັງເຮັດຫຍັງ ນັ່ງຫຼິ້ນຢູ່ເນາະ. ເພິ່ນກໍເປີດໂຕນີ້ເວລາເພິ່ນຮ້ອນ. ເປີດເພີງຂຶ້ນ ເປີດອອກ ເຊື່ອມໂຍງກັນ. ອັນບ່າວຫຼ້າວ່າ ຊຸມ້າງເດີ ໂຕນີ້ເຈົ້າເຮັດເຮືອນຄົວເດີ. ເອີນະ ຂ້ອຍວ່າຂ້ອຍບໍ່ມ້າງດອກ. ຍາມນັ້ນໃຫ້ລູກກ່ຽວຫຍ້ານີ້ ມຸງໃໝ່ອີກ. ແມ່ນລະຍາຍ. ມຸງຫຍ້າໃໝ່ ເອົາໄວ້ນອນເຢັນ. ອັນນີ້ວ່າຢາກກ່ຽວກໍເຮັດນະ ໄຟໄໝ້ໝົດລະ. ປີໜ້າຈັ່ງກ່ຽວໃໝ່ເນາະ. ກ່ຽວໃໝ່ ມຸງໃໝ່ ແປງໃໝ່. ແມ່ນລະ ມີບ່ອນລາຍບ່ອນຢູ່ນະດີ. ສົມມຸດເຮົາມາ ເຮົາຊິຢູ່ແຕ່ບ່ອນກະເຈາະນີ້ກໍບໍ່ຄັກ. ອັນນີ້ຍັງວ່າເຮົາຍ່າງເຊື່ອມໄປເຊື່ອມມາເນາະ. ຄັກແລ້ວ ອັນນັ້ນແຫຼະ ໝູ່ວ່າມ້າງ ໂອ້ຍ ຊິມ້າງເຮັດຫຍັງ ຂ້ອຍບໍ່ມ້າງດອກ. ເອົາໄວ້ຢູ່ຄົນລະໝອກ ໄວ້ຢູ່ສ່ວນຕົວເນາະຍາຍເນາະ. ອອກໄປນອນຢູ່ພີ້ ນອນຫຼິ້ນ. ຊ່າງເພິ່ນກໍເຮັດຮົ້ວລຽບຮ້ອຍພີ່ນ້ອງເອີຍ. ຍັງບໍ່ງາມໄດ໋ນີ້ ຍັງບໍ່ສູງເດ້ ຍັງບໍ່ທັນແລ້ວເນາະ. ນີ້ເດ້ ໄມ້ອັນນີ້ແຫຼະທີ່ ຢູ່ໃນເຊນີ້ ທາງອ້າຍໝື່ນເພິ່ນໄປຕັດເອົາແລ້ວມາເຮັດຝາເຮືອນເພິ່ນ. ບໍ່ໄດ້ໜັກບໍ່ຍາຍ ນ້ຳສ້າງເຈົ້າ? ໜັກ ໜັກກໍບໍ່ໄດ້ໜັກປານໃດນະ. ດຽວນີ້ມັນຜ່ອຍແດ່ ບໍ່ຄືຕອນມິດຫັ້ນໜັກໆ ອັນນີ້ບໍ່ໄດ້ໜັກປານໃດ. ເຮືອນເພິ່ນນະຈະຢູ່ໃນກາງເດີ່ນນີ້ພີ່ນ້ອງເອີຍ ຍັງບໍ່ທັນໄດ້ພາກັນເຮັດຮົ້ວເຮັດຫຍັງໄດ້. ນີ້ຂ້ອຍວ່າຊິປູກກ້ວຍ ສອງກົກ ນີ້ ນີ້ກົກໜຶ່ງ ຫັ້ນກົກໜຶ່ງ ຜັກຫຍ້າຂວາມາແລ້ວເດ້ຫັ້ນ ປູກໄວ້ລະ. ປະພອນມັກໝູ່ບ້ານເພິ່ນຍັງເປັນຄົງທຳມະຊາດເກົ່າໆຢູ່ ອີກ 10 ປີ 20 ປີຂ້າງໜ້າກໍໜ້າຈະບໍ່ມີແລ້ວເນາະ. ອັນນີ້ຍັງບໍ່ທັນແລ້ວ ລົກຫຍ້າຫັ້ນ ຍັງຢູ່. ຫຍ້ານີ້ຫຼາຍແຕ່ໃດ. ໂທ້ ຖ້າວ່າເຈົ້າບໍ່ລົກໃນຊ່ວງນີ້ ຕັດຕອນໃນຊ່ວງນີ້ ນີ້ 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 ຂ້ອຍລົກ ນີ້ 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 ຂ້ອຍລົກໝົດແລ້ວເດ້ນີ້ລະ. ນີ້ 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 ຄານີ້ ພຸ້ນໄປພຸ້ນ ຂ້ອຍເອົາແຕ່ເຂດຂ້ອຍນີ້ແຫຼະ ລົກໃສ່ເລົ້າໄກ່ຫັ້ນລະຢາ. ອັນນີ້ຍັງບໍ່ທັນແລ້ວ ຕ້ອງຕັດຕອນແຕ່ຊ່ວງນີ້ເນາະ. ລົກຊ່ວງມັນນ້ອຍນີ້ງ່າຍ ວບ ວບ ວບເນາະ. ໄຄ ຄັນມັນໃຫຍ່ລະເຮັດບໍ່ໄດ້. ແມ່ນແຫຼະ. ມື້ເພິ່ນມາມື້ນັ້ນ ໝູ່ຂ້ອຍລົກອັນນີ້ ເພິ່ນຖ່າຍນຳມື້ນີ້ ອ້າວ ຖ່າຍ ເຂົາວ່າ ລົກ ລົກຫຍ້າປັບ ປັບ ປັບ ແລ້ວກັບລູກ ເພິ່ນຖ່າຍ ຕະກີ້ເຕັມຢູ່ບໍ່ໃນນີ້ນະ? ອ້າວ ໂອ້ຍ ມັນອອກໃໝ່ອີກແລ້ວລູກເອີຍ ນີ້ ເຫັນບໍ່ ນີ້ ບໍ່ລົກແຮງຫຼາຍເນາະ. ບໍ່ລົກແຮງຫຼາຍ ກໍຊ່ຳນັ້ນແຫຼະ ຄັນເຫັນຕົວນັ້ນກໍເຫັນແຫຼະ. ແຜ່ງ່າຍເດ້ກົກອັນນີ້ນະ. ມັນຈະວ່າແນວໃດອັນນີ້? ຫຍ້າ ຫຍ້າລະເມີບໍ່? ຫຍ້າລະເມີ ຫຍ້າລະເມີ. ບາງຄົນກໍເອີ້ນວ່າສົ້ມຜັກສ້ຽນຜີບໍ່ ແມ່ນຫຍັງເກາະ? ບໍ່ແມ່ນ. ຫຍ້າລະ ຫຍ້າຫຍັງ ຫຍັງເຈົ້າເອີ້ນ? ບໍ່ຄ່ອຍບໍ່? ເອີ້ນຄວາມບໍ່ຄ່ອຍນີ້ ບໍ່ຄືກັນ. ອັນນັ້ນແຫຼະ ຂ້ອຍຖາມບາລາ ຂ້ອຍວ່າມັນຈະເວົ້າແນວໃດອັນນີ້. ບໍ່ຈັກ ຂ້ອຍວ່າຂ້ອຍອາເລງ ບັດອາເລງ ບັດອາເລງ. ລາວກໍເວົ້ານຳ ລາວກໍເວົ້ານຳ. ດຽວຈະພາມາເບິ່ງນີ້ ຫຼາຍ ນີ້ເດ້ ກົກໂຕທີ່ມັນຕາຍເນາະ. ເຮີ້ຍ ຕະກີ້ບ້ານປະພອນກໍຫຼາຍຫຼາຍ ຕະກີ້ຍັງນ້ອຍ ພາກັນໝຸ່ນເຂົ້າໄປ ຫົກກໍຫົກ ຍຸງກໍຫຼາຍ ນີ້. ຫົກ ຫາກຂ້ອຍບໍ່ຢາກໄດ້ມັນຫົກ ຂ້ອຍລັກອອກ. ນີ້ນະພີ່ນ້ອງ ເກີດງ່າຍຄືຫຍັງນີ້ໄດ໋ນີ້. ຍາມນີ້ເພິ່ນເກີດແລ້ວແຫຼະນີ້. ນີ້ຂ້ອຍລັກແຕ່ເຂດນີ້ລະ. ອັນນີ້ເດີ່ນຂອງໃຜສະຍາຍບ່ອນນີ້. ນີ້ ຫາກເຂົາບໍ່ ຫົກແທ້ໆໄດ໋ ຍາມມັນສູງແທ້ໆໄດ໋ນີ້. ອາດຈະບໍ່ເຫັນບໍ່ນີ້ ໂຕມັນຕາຍນີ້ ເບິ່ງອີ່ສັງກໍບໍ່ໄດ້ເຫັນ. ຂ້ອຍບໍ່ມັກ. ເຂົ້າໄປໃນນີ້ ເຂົ້າໄປໄລ່ງົວໄລ່ຄວາຍສະໄໝກ່ອນ ໂອ້ ໂອ້ ກວ່າຈະຜ່ານປ່ານີ້ໄປໄດ້. ຕະກີ້ບ້ານປະພອນຫຼາຍໆ. ນີ້ຂ້ອຍລົກເຊົ້ານີ້ແຕ່ພີ້ຮອດໂຕນີ້. ລົກງ່າຍບໍ່ຕອນມັນຍັງນ້ອຍ? ງ່າຍເດ້ພີ່ນ້ອງເອີຍ. ງ່າຍເດ້ ເຮົາລົກງ່າຍ. ຕ້ອງລົກແຕ່ຍາມນີ້ ນີ້ ເຮົາເຮັດແບບຊີ້ມັນກໍເບິດແລ້ວເນາະ. ໝົດ. ຖ້າວ່າມັນເປັນຮາກນະຍາກ. ຄັນມັນໃຫຍ່ແລ້ວເຮົາຍາກລົກ ຍາກດຶງມັນ. ຕັດຕອນແຕ່ຕອນຍັງເດັກໆ ຍັງນ້ອຍໆ ຄັກ. ນີ້ແຫຼະຂ້ອຍລົກເຊົ້ານີ້. ພຸ້ນ ແຕ່ພຸ້ນຮອດພີ້ເຊົ້າ ມື້ອື່ນນີ້ລົກໄປໂຕນີ້ອີກ ພຸ້ນ ວຽນໄປເຮືອນເອງ. ວ່າມັນຫົກ. ຂ້ອຍບໍ່ຢາກ ປີໜ້າເກີດໃໝ່ອີກ. ເກີດໃໝ່ກໍຕາມ ປີກາຍນີ້ສາມເທື່ອຂ້ອຍລົກ. ມາໂທ້ ຂ້ອຍວ່າເຈົ້າເຮັດຄັກເນາະ ຂ້ອຍນີ້ ຂ້ອຍເຮັດອັນນັ້ນກໍໝົດ. ປີໜ້າມານີ້ເດີ ແຖວນີ້ເຂົາເຈົ້າບໍ່ລົກ. ເວລາງົວຜ່ານມັນເດັ່ນໄປ ຫຼືວ່າມັນປິວໄປ ຫຼືວ່າເດັກນ້ອຍຫຼິ້ນ ຫຼືວ່າລົມພັດ. ອັນນັ້ນແຫຼະ ມັນຈັກເປັນຈັ່ງຊີ້. ຊ່ຳບໍ່ໄດ້ມີເດ້ກົກນຳມື້ນີ້ເດ້ ມີແຕ່ຄານີ້ໄປພຸ້ນ ຫາກເບິ່ງຫັ້ນ. ຫຼືວ່າຖືກຊ່ວງຝົນຕົກ ນ້ຳໄຫຼໄປອີກ. ເອີ ນ້ຳໄຫຼ ຍາມນັ້ນນະມັນລົມ ມັນພັດໃນມັນ ມັນແຕກຍາມນີ້. ອັນນີ້ເບິ່ງ ຝົນຕົກຈັກໜ້ອຍເຕັມອີກ ຕາມມັນ ເຕັມກະໂຫຼກ ບໍ່ປະມັນ ບໍ່ຍອມມັນ. ບັນຍາກາດບ້ານເພິ່ນ ໂອ້ຍ ເນາະພີ່ນ້ອງ ຄັກ ຍາມນີ້ບໍ່ຮ້ອນ. ໜອງອັນນີ້ກໍເວລາຝົນຕົກນີ້ ໂອ້ຍ ຍຸງຫຼາຍເດ້ຍາຍ. ເຕັມ ຫອຍຫັ້ນນະລູກເອີຍ ຈັກມັນມາແຕ່ໃສ ຫອຍຊ່ຳນີ້ ນີ້ ນີ້ເຕັມ. ເອີ ຫາກໃຜກໍບໍ່ຫານກິນ. ບໍ່ແມ່ນຫອຍເຊີຣີບໍ່? ຈັກ. ຫ້ວຍປາກກວ້າງ. ເວລາຍາມຝົນນີ້ຂຽດຮ້ອງແຊວໆບໍ່ຍາຍໃນໜອງ? ບໍ່ເວົ້າແລ້ວ ຂະຫຍາບມັນ. ຂ້ອຍວ່າຄັນມັນຮ້ອງບັດນີ້ຊິພາລູກໄປຈັບ ຊິໄປສົ່ງມັນ ມັນຫັນໄປຜູ້ດຽວ. ສ່ວນຫຼາຍປານະ ມັນຈະຂຶ້ນມາຕາມຮ່ອງອັນນີ້ ເວລາຝົນຕົກລິນນີ້. ຍາມນັ້ນ ປະປັບປະປັບປະປັບຢູ່ປານີ້ນີ້. ບໍ່ອຶດແຕ່ປາ. ຍາມຝົນນີ້ມີຫຍັງກໍມາໄດ໋ພີ່ນ້ອງເອີຍ ມາຕາມນ້ຳ. ມາເບິດ ມາໝົດ ອີສັງກໍມາໝົດ. ແຕ່ກ່ອນນະເປັນໜອງຫຍັງຍາຍນີ້ ໜອງຄວາຍແມບບໍ່? ນະ ເອີ ອັນນີ້ມັນຢາກຕື່ນແລ້ວນະ ຂ້ອຍບໍ່ໃຫ້ມັນແມບ. ຄັນເຫັນມັນໄລ່ຖິ້ມ. ເອີ ແລ້ວຄົນຂຸດບໍ່ ມັນຈັກເປັນໄປຊີ້? ຈັກນຳເຂົາ ຂ້ອຍກໍບໍ່ຈັກ ຂ້ອຍໄປ. ຂ້ອຍວ່າບໍ່ແມ່ນດອກ ຂ້ອຍຢ້ານໃນບ່ອນນີ້ມັນເປັນບຸ້ງຄວາຍມຸງຄວາຍແມບ ແລ້ວມັນໃຫຍ່ຂຶ້ນເລື້ອຍໆເນາະ. ເອີ ຫາເດ ຄືແບບນັ້ນນະ. ສຽງຕູ້ຢູ່ໃສເດ້ບັດນີ້? ຕູ້ໃນເຮືອນເຂົາຊີ້ນີ້. ຕູ້ບລູທູດບໍ່? ເອີຍ ຕູ້ພາວເວີ ຕູ້ອັນແບັດເຕີຣີເນາະ. ຕູ້ໃນເຮືອນ ຕູ້ເຂົາຫຼິ້ນ ເດັກນ້ອຍຫຼິ້ນໃນເຮືອນ. ມື້ເຊົ້ານີ້ຫ້າຫົກຄົນໄປວຽງພຸ້ນ. ແລ້ວສົງການແລ້ວພາກັນຫຼັ່ງໄປວຽງ ໄປຫາເງິນຫາຄຳບໍ່? ເອີ ເດັກນ້ອຍນີ້ບໍ່? ລູກຂ້ອຍກໍຢາກໄປ ຫາກບໍ່ມີຜູ້ຢູ່ນຳແມ່. ລູກສາວເຈົ້ານີ້? ເຈົ້າ. ໂອ້ ວ່າຂ້ອຍປະບໍ່ໄດ້ແມ່. ຢູ່ນຳແມ່ຫັ້ນລະ. ນີ້ ຈັກໜ້ອຍກໍແມ່ຂະໜູນນ້ອຍແລ້ວມາຈັບ. ນີ້ນາຍເອີຍ ອາຢາບລວກ ຄັນໄປເນາະກະອ່ອນອ່ານແບບນີ້ ອ່ານຜາຊຶມເປາະຕະບອນ. ຊ່ວງນີ້ມີແຕ່ຄົນແກງໜໍ່ໄມ້ເນາະ. ເອີ ອັນນີ້ກໍບໍ່ແມ່ນໝໍ້ໜໍ່ໄມ້ອີກບໍ່ນີ້? ໄປຫາໜໍ່ໄມ້ກໍໄດ້ໜໍ່ໄມ້. ນີ້ເດ້ ຊ່ຳນີ້ແຫຼະ ສ່ວນຫຼາຍໄດ້ ເຍາະໝົດຄອມອັນເຈີ. ໜໍ່ໄມ້ສົດເດ້ຊ່ວງນີ້. ເຈົ້າ. ຖ້າຜູ້ໃດກິນໜໍ່ໄມ້ສົດຊ່ວງນີ້ ຖືວ່າອາຫານໂປດ. ຫັດອີກເດືອນໜຶ່ງສອງເດືອນຂ້າງໜ້າ ຂ້ອຍບໍ່ມັກແກງວ່າຊິ ຂ້ອຍຢາກຕົ້ມ. ຕົ້ມກິນກັບແຈ່ວເນາະ. ຈ້ຳແຈ່ວ. ເຮືອນຫຼັງນັ້ນກໍແກງໜໍ່ໄມ້. ອັນນີ້ ຖ້າບໍ່ມີໜໍ່ໄມ້ກໍຈັກຊິກິນຫຍັງເນາະຍາຍເນາະ. ຈັກນຳເຂົາ. ສາກມາກ່ອນ ໂປເວັກສາກເດີ. ເອົາກວດມອງ. ເອົາ ເອົາໜ້າໄປສາກເນາະ. ຄັນຝົນຕົກຕອນແລງນີ້ ເຈົ້າເອົາຫຍັງໄປເຍືອງ? ຝົນຕົກ. ຖ້າວ່າເຂົາເຈົ້າໄປເຍືອງພໍໄດ້ຢູ່ບໍ່ອຶ່ງ? ໄດ້ ອຶ່ງຫັ້ນບໍ່ໄດ້ ຂຽດໝູຫັ້ນ ກົບ ກົບຫັ້ນໄດ້ ຂຽດໜ້າຫັ້ນໄດ້ ອຶ່ງຫັ້ນສຸໄກ່. ໃບມະຂາມອ່ອນຊ່ວງນີ້ບໍ່ອຶດ. ເອີ ໃສ່ຕົ້ມໄກ່ ຕົ້ມກົບ ຕົ້ມຫຍັງ. ເດ້ ນ້ຳສ້າງໂຄງການສະໄໝກ່ອນ. ເພແລ້ວວ່າ ຢາບລວກ ຄັນໄປນະຕະອ່ອນ ຈະແບບນີ້ເອີຍ ພີ່ແກ້ວເອີຍ ໜູເດີງ ຄືອັນເກນແຕ່ອະດາຕະດັກ ສະໄໝກ່ອນ ນ້ຳສ້າງເຫຼັກ. ອັນນີ້ເຂົາເຮັດວ່າຫັ້ນລວມ. ແຕ່ກີ້ພາກັນໃຊ້ແນວນີ້ຈົນທຶນເດ້ເນາະຍາຍເນາະ. ບໍ່ເວົ້າ ອອກອີ່ຫຼີໄດ໋ ນ້ຳດຽວນີ້ແຮງຫຼາຍ ອອກຈວກ. ສຳບາຍ. ຫາກດຽວນີ້ ອັນບ່າວອັນນັ້ນວ່າຊິມາແປງໃຫ້ ໂອ້ ວ່າ ເປັນເຫຼັກຄັກຄືຫຍັງນີ້. ມັນນະ ເຫຼັກ. ບ້ານປ້າພອນກໍເປັນແບບນີ້ແຫຼະ ສະໄໝກ່ອນ ຊ່ວງ 5 6 7 ປີຈຳຄວາມໄດ້ເນາະ. ເຈົ້າ. ຄົນນີ້ກໍມາອາບເຕັມເລີຍ. ບໍ່ເວົ້າ ຄູ່ໃຜຄູ່ມັນ ປ່ຽນຄິວກັນ ປ່ຽນຄິວກັນອິ້ວໄປອາບໃນກາງເດີ່ນ. ຂ້ອຍຮູ້ ບ່າວພອນກຳລັງຊິເວົ້າວ່າ ຂ້ອຍຮູ້ແລ້ວຍາຍ ພໍດີວ່າຄວາມຈຳໂທລະສັບປ້າພອນເບິດກ່ອນນະພີ່ນ້ອງ. ໜອງທີ່ປ້າພອນຖາມວ່າ ເຂົາເຈົ້າຂຸດບໍ່ຍາຍ ອັນນີ້ ຫຼືວ່າຄວາຍແມບ ສະຫຼຸບແລ້ວກໍຄືນ້ຳບາດານອັນນີ້ມັນໄຫຼລົງໄປແລ້ວ ພວກໝູພວກຄວາຍມາແມບ ແລ້ວມັນກໍເປັນບວກເລີຍເນາະພີ່ນ້ອງເນາະ. ໜອງທີ່ປ້າພອນຖາມວ່າເຂົາເຈົ້າຂຸດບໍ່ໜອງນີ້ເນາະພີ່ນ້ອງ ກໍຄືນ້ຳຈາກບໍ່ນີ້ແຫຼະໄຫຼລົງໄປເນາະ. ສະໄໝກ່ອນຊາວບ້ານນະຈະພາກັນມາອາບໃນບ່ອນນີ້ຫາເບິດບ້ານເນາະ. ແຕ່ກີ້ໝູ່ບ້ານປ້າພອນກໍເຄີຍມີເນາະພີ່ນ້ອງ ນ້ຳສ້າງແບບນີ້ເນາະ. ເວລາຕອນແລງມາແລ້ວກໍຫາບຄູ່ໃຜຄູ່ມັນມາອາບນ້ຳກ່ອນ ຫຼັງຈາກນັ້ນກໍຕັກເມືອເຮືອນເນາະພີ່ນ້ອງ ເຕັມແຕ່ກາງເດີ່ນນີ້ເນາະ. ນ້ຳທີ່ໄຫຼລົງໄປເຮັດໃຫ້ໝູດຸດຄວາຍແມບກໍເປັນບວກເນາະ ໜອງທີ່ປ້າພອນຖາມເພິ່ນນັ້ນເອງເນາະພີ່ນ້ອງ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ປ້າພອນຊິຂໍຕົວລ່ຳລາເດີ ເອົາໄວ້ໂອກາດໜ້າພົບກັນໃໝ່ເນາະ. ໄປແລ້ວພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີ.